ຂັ້ນຕອນນີ້ບໍ່ຮູ້ວ່າຂັ້ນຕອນແນວໃດ ອັນໃດທຸກຄົນນະ ເພິ່ນຈະມີຈັບໄກ່ມາເນາະ ແລ້ວກໍມາເປົ່າໃສ່ຫົວເຂົ່າຂອງເຈົ້າສາວນະທຸກຄົນ. ມາຄອບມາເລົ່າເຈົ້າຖິ່ນເຈົ້າທ່ານ ເຈົ້າເຮືອນ ເຈົ້າບ້ານເຈົ້າເຮືອນນະທຸກຄົນ ບັດນີ້ເນາະ ຂັ້ນຕອນນີ້ເນາະ. ອໍ ນີ້ ສ້າງຄອບຄົວຂຶ້ນທະບຽນໃໝ່ກະເປັນເຄີຍອາສາງອນແນວນີ້ແຫຼະ. ນີ້ ບໍ່ນ້ອຍກໍຫຼາຍ. ເຈົ້າ ເຈົ້າ. ໂອ້ ນີ້ ເພິ່ນບໍ່ເວົ້າ ເພິ່ນບໍ່ມີໝໍພອນຫວາ? ອໍ ອໍ ຢູ່ນີ້ເພິ່ນບໍ່ມີໝໍພອນເນາະທຸກຄົນ ເພິ່ນຈະມັດແຂນເລີຍເນາະ. ຫຼັງຈາກທີ່ເພິ່ນເຮັດຮີດຢູ່ພຸ້ນແລ້ວ ແລ້ວເພິ່ນກໍຈະບໍ່ມີໝໍພອນອີກຕື່ມເນາະ ເພິ່ນຈະມັດແຂນເລີຍເນາະ. ນີ້ ຫຼັງຈາກທີ່ເຂົ້າພາຂວັນເຮັດຮີດສີ່ຮອບເນາະທຸກຄົນ ຢູ່ເຮືອນເຈົ້າຮີດ ແລ້ວກໍເຈົ້າບ່າວເຈົ້າສາວກໍມາເຂົ້າພາຂວັນບຶດໜຶ່ງເນາະ ແລ້ວກໍມາສຸມມາພໍ່ສຸມມາແມ່ເນາະ. ຕອນນີ້ບ່າວເຮັດກໍມາເກັບພາບບັນຍາກາດແຕ່ລະຂັ້ນຕອນຂອງຮີດເຂົາເຈົ້າໃຫ້ທຸກຄົນໄດ້ເບິ່ງເນາະ. ເອົາກ່ຽວກັນເດີ ກ່ຽວເອົາສອກເອົາໃສ່ກັນເນາະ. ເອົາເຂົ້າລົດບໍ່ໄປ ທາງທີ່ຕົກລະລາຍຊິເນາະ ໃຫ້ລືກ່ຽວເດີນໆ ໄປເດີຊິເນາະ. ຈະເປັນສອງສາມຮອບທຸກຄົນເນາະ. ໂອ້ ມີສີ່ຮອບພຸ້ນນະທຸກຄົນເນາະ ກໍຈະເປໄປເປມາຢູ່ທີ່ເຮືອນຫຼັງເກົ່ານີ້ແຫຼະນະ. ອໍ ນີ້ກັບຄືນມາບ່ອນເກົ່າອີກຕື່ມທຸກຄົນເນາະ. ໂອ້ ມີຫຼາຍຂັ້ນຕອນເນາະທຸກຄົນເນາະ ສະເພາະຮີດຢູ່ທີ່ບ້ານໄຊເມັດໃຫຍ່ນີ້ເນາະ. ກັບຄືນມາບ່ອນເກົ່າອີກທຸກຄົນ. ນີ້ ຜູ້ເຖົ້າຜູ້ແກ່ເພິ່ນກໍຈະແຫ່ໄປແຫ່ມາເນາະ ຄືບໍ່ເຮັດຄືກັນ ກໍແຫ່ເນາະທຸກຄົນ ເພາະວ່າບໍ່ເຄີຍເຫັນເນາະ. ນີ້ໆ ແລ້ວເພິ່ນກໍຂຶ້ນມາທີ່ເຮືອນຫຼັງເກົ່ານີ້ເນາະທຸກຄົນ. ຕັນຍ້ອນແບບໄອປອນລອງປືຊິງອີເຊິນຍ້ອນມາໄອມີຕັນນີ້ ນີ້ ຜູ້ນີ້ເປໂຕໝູ່ນະ. ອໍ ຈະມີເປໝູ່ນຳແມ່ນບໍ່? ບໍ່ເຫັນຮຸ່ງເນາະ. ຢູ່ໃນນີ້ເປັນໝູ່ແມ່ນບໍ່? ເຈີມແບຣະນັງຊິງເລີຍ ນີ້. ໂອ້ ເປັນໝູ່ທີ່ວ່າທົ່ວແລ້ວທຸກຄົນ. ອໍ ຄິດວ່າເປັນໝູ່ດິບເນາະ. ອໍ ແນວນີ້ ເຈົ້າ ເຈົ້າ ຂອບໃຈເລີຍນະ. ເຂົາໄປອັນກອກຮີດພຸ້ນ ກອກຮີດເຂົາມາຈຳເຄື່ອງຫັ້ນ. ອໍ ເອົາໝົດທຸກຂັ້ນຕອນຫັ້ນດີ. ເຖິງຫົວເດີ. ຫຼັງຈາກທີ່ວ່າເພິ່ນໄປມາເມື່ອກີ້ ເພິ່ນກໍຈະເຂົ້າມາອີກຕື່ມທຸກຄົນເນາະ. ອັນນີ້ບໍ່ຮູ້ເລີຍວ່າເຮັດຮີດຫຍັງຕໍ່ເນາະ ກໍຈະເອົາເຄື່ອງມາໄວ້ບໍເນາະ. ມັນມີຫຼາຍອາຍຸອາຍະທຸກຄົນ ມີເຕັມໜຶ່ງເນາະ. ບໍ່ເຮັດກໍບໍ່ຮູ້ເນາະ ຫາກໍມາເຫັນທຸກຄົນ. ຄືດັ່ງບໍ່ເຮັດວ່າຫັ້ນແຫຼະ ຢູ່ບ້ານອື່ນກໍໄປເນາະ ແຕ່ວ່າເຂົາເຈົ້າຮີດບໍ່ຫຼາຍແບບນີ້ນະເນາະ. ອັນນີ້ແມ່ນຮີດ ແຕ່ວ່າຊົນເຜົ່າໄປຄືກັນເນາະ ແຕ່ວ່າຮີດບໍ່ຫຼາຍແບບນີ້ເນາະ. ຫຼັງຈາກອອກໄປແລ້ວ ເພິ່ນກໍຈະໄປຕູບເມື່ອກີ້ນີ້ອີກເນາະທຸກຄົນ. ມືດທຸກຄົນເນາະ ບໍ່ມີໄຟເນາະ ໄຟບໍ່ມີເນາະ. ດຽວຂັ້ນຕອນຕໍ່ໄປ ດຽວໄປເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງອີກຕື່ມຄັ້ງໜຶ່ງເນາະທຸກຄົນເນາະ. ໂດຍ ໂດຍ ໂດຍ. ເຈົ້າ ນັບຖືເຈົ້ານາຍເລີຍເນາະ. ເຈົ້າ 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 ເບິ່ງຮີດກ່ອນ. ໂອ້ ຂັ້ນຕອນນີ້ບໍ່ຮູ້ວ່າຂັ້ນຕອນແນວໃດ ອັນໃດທຸກຄົນເນາະ. ເພິ່ນຈະມີຈັບໄກ່ມາເນາະ ແລ້ວກໍມາເປົ່າໃສ່ຫົວເຂົ່າຂອງເຈົ້າສາວເນາະທຸກຄົນ. ເຈົ້າ ເຈົ້າ. ຫົວໜ້າ ຫົວກຳວຽກ ຫົວບ້ານເມືອງນີ້ແຫຼະ ພຸ້ນນະ. ເຈົ້າ ເຈົ້າ ເຈົ້າ. ນີ້ທຸກຄົນ ເບິ່ງແດ່ ນີ້ນະ. ເຈົ້າ ເຈົ້າ. ບ້ານ ນີ້ຂັ້ນຕອນຕໍ່ໄປແລ້ວທຸກຄົນ ກໍຈະເປັນຄັ້ງສຸດທ້າຍແທ້ໆແລ້ວຕິບັດນີ້ເນາະ ເພາະວ່າຮອບນີ້ເປັນຮອບທີສີ່ແລ້ວທຸກຄົນ. ກໍຈະຍ່າງໄປເຮືອນ ອອກຈາກຕູບຮີດເມື່ອກີ້ນີ້ ກໍຈະໄປເຮືອນເຈົ້າສາວ ໂອ້ຍ ໄປເຮືອນຮີດທຸກຄົນເນາະ ອີກຕື່ມເທື່ອທີສີ່ເນາະທຸກຄົນ. ໂອ້ ຖືວ່າຫຼາຍຮອບພໍສົມຄວນທຸກຄົນ. ແລ້ວຫຼັງຈາກ ຮອບນີ້ກໍອາດຈະໄປເຮືອນເຈົ້າສາວເລີຍເນາະ. ເບິ່ງທຸກຄົນ ລະຕິດຕາມໄປນຳກັນເບິ່ງເນາະ ວ່າຊິມີຈັກຮອບແທ້ເນາະ ທີ່ວ່າຍ່າງໄປຍ່າງມາຢູ່ນີ້ເນາະ. ໂອ້ ນີ້ ນີ້ ຖືວ່າບ່າວເທັກນັບມານີ້ ຖືວ່າເປັນຮອບທີສີ່ແລ້ວເນາະທຸກຄົນ. ບາງຮອບບ່າວເທັກກໍບໍ່ທັນໄດ້ບັນທຶກເນາະ ຈະໄປໄວໂພດມາໄວໂພດເນາະ. ນີ້ ນີ້ກໍກັບຄືນມາທີ່ເຮືອນຮີດອີກເນາະທຸກຄົນເນາະ. ຢູ່ໃນບໍ່ມີດອກໄຟນະ ບ່າວເທັກໄປຖ່າຍເມື່ອກີ້ມັນມືດບໍ່ເຫັນ. ດຽວບ່າວເທັກລໍຖ້າຢູ່ທີ່ລຸ່ມເນາະທຸກຄົນ. ດຽວເພິ່ນລົງມາ ບ່າວເກັບພາບບັນຍາກາດມາອີກຕື່ມເນາະ. ແນ່ທຸກຄົນ ຕອນນີ້ກໍຖືວ່າເປັນຂັ້ນສຸດທ້າຍແລ້ວຕິບັດນີ້. ເຈົ້າໄປກ່ອນ. ເອົາ ນີ້ທຸກຄົນ ກໍຈະເປັນຮອບທີຫ້າແລ້ວໄດ໋ ຄັນຖ້າບໍ່ແລ້ວເນາະທຸກຄົນ. ຮອບນີ້ບໍ່ຮູ້ວ່າເພິ່ນຊິໄປໃສຕໍ່ເນາະ. ລໍຖ້າເຈົ້າສາວຢູ່ນີ້. ອໍ ດຽວກັບມາຄິດເດີ. ບໍ່ຜິດ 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 ບໍ່ຜິດ. ນີ້ເພິ່ນກໍຈະໄປເຮັດຫຍັງຕໍ່ ບໍ່ຮູ້ເລີຍທຸກຄົນ ບັດນີ້ເນາະ. ອໍ ອາດຈະມາຂໍມາເລົ່າສານພະພູມແຫ່ງນີ້ເນາະທຸກຄົນ. ຖືວ່າຫຼາຍ ຂັ້ນຕອນຫຼາຍທຸກຄົນ. ບັນຍາກາດກໍ ໂອ້ ເປັນໃຈຄັກທຸກຄົນ ຝົນຕົກລົງມາແຊະໆເນາະ. ນີ້ ມາຂອບມາເລົ່າເຈົ້າຖິ່ນເຈົ້າຖານ ເຈົ້າເຮືອນ ເຈົ້າບ້ານເຈົ້າເຮືອນນະທຸກຄົນ ບັດນີ້ເນາະ ຂັ້ນຕອນນີ້ເນາະ. ອໍ ນີ້ ສັ່ງຄອບຄົວຂຶ້ນທະບຽນໃໝ່ກະເປັນເຄີຍອາສາງອນແນວນີ້ເລີຍ. ນີ້ ບໍ່ນ້ອຍກໍຫຼາຍ. ເຈົ້າ ເຈົ້າ. ໂອ້ຍ ນີ້ທຸກຄົນ ຫຼັງຈາກທີ່ວ່າເຮັດຮີດສຳເລັດໝົດແລ້ວເນາະ ເຈົ້າບ່າວເຈົ້າສາວກໍຈະຍ່າງລົງມາຈາກບ່ອນເຮັດຮີດ ແລ້ວກໍຈະພາກັນໄປທີ່ເຮືອນເຈົ້າສາວເນາະ ບັດນີ້ເນາະ. ນີ້ເຈົ້າບ່າວ ຢາກເຫັນກໍເຊີນມາກົດໄລກົດແຊໂຫວດໃຫ້ເດີ. ອັນນີ້ກໍນ້ອງລະອອງດາວເນາະ ພ້ອມດ້ວຍເຈົ້າບ່າວເຈົ້າສາວເນາະທຸກຄົນ. ເຮົາຈະຕາມເພິ່ນໄປຢູ່ທີ່ເຮືອນເຈົ້າບ່າວເຈົ້າສາວເລີຍເນາະທຸກຄົນ. ນີ້ ຕອນນີ້ເຮົາກໍໄດ້ລົງມາຮອດເຮືອນເພິ່ນແລ້ວທຸກຄົນ. ນີ້ ດຽວຕອນນີ້ເຮົາກໍຍ່າງເຂົ້າມາທີ່ເຮືອນເຈົ້າສາວແລ້ວເນາະ. ເຮົາຊິຍ່າງໄປທີ່ເຮືອນເຈົ້າສາວນຳກັນເລີຍເນາະ. ໄປ ຕາມຂັ້ນຕອນກັນ. ນີ້ ແປັບໜຶ່ງ. ນີ້ເຮົາກໍເຂົ້າມາຮອດເຮືອນເຈົ້າບ່າວເຈົ້າສາວແລ້ວທຸກຄົນ. ໂອ້ ດອກໄຟກໍດອກດຽວເນາະ ມືດຢູ່ ໄດ້ຢູ່ທຸກຄົນ. ແລ້ວຫຼັງຈາກນັ້ນເຮົາກໍມາຮອດເຮືອນເຈົ້າບ່າວເຈົ້າສາວ. ພິທີຕໍ່ໄປເພິ່ນກໍອາດຈະເປັນການຜູກຄໍຕໍ່ແຂນໃຫ້ເຈົ້າບ່າວເຈົ້າສາວເນາະທຸກຄົນເນາະ. ນີ້ກໍຈະເປັນການຜູກຄໍຕໍ່ແຂນໃຫ້ເຈົ້າບ່າວເຈົ້າສາວແລ້ວບັດນີ້ເນາະ. ແຕ່ວ່າແຂກຍັງບໍ່ທັນມາແທ້ເທື່ອທຸກຄົນ. ຈັກໜ່ອຍເພິ່ນກໍຈະກຳລັງຈະເຂົ້າມາແລ້ວແຫຼະເນາະ. ນີ້ກໍເປັນເຮືອນເຈົ້າສາວເນາະ. ດຽວພາບບັນຍາກາດຈະເປັນແນວໃດ ດຽວໃຫ້ເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງຕື່ມເນາະ. ຕອນນີ້ເພິ່ນກໍຜູກແຂນກັນແລ້ວເນາະໃຫຍ່. ເພິ່ນບໍ່ເວົ້າ ເພິ່ນບໍ່ມີໝໍພອນຫວາ? ອໍ ອໍ ຢູ່ນີ້ເພິ່ນບໍ່ມີໝໍພອນເນາະທຸກຄົນ. ເພິ່ນຈະມັດແຂນເລີຍເນາະ. ຫຼັງຈາກທີ່ເພິ່ນເຮັດຮີດຢູ່ພຸ້ນແລ້ວ ແລ້ວເພິ່ນກໍຈະບໍ່ມີໝໍພອນອີກຕື່ມເນາະ. ເພິ່ນຈະມັດແຂນເລີຍເນາະ. ນີ້ ເຈົ້າບ່າວເຈົ້າສາວມານັ່ງຢູ່ພາຂວັນ ແລ້ວກໍຖືວ່າມັດແຂນເລີຍທຸກຄົນເນາະ. ຕ່າງຈາກຮີດລະລຸ່ມເຮົາ ຮີດລະລຸ່ມເຮົາກໍຈະມີໝໍພອນເນາະ ເອີ້ນພອກຕໍ່ແຂນ ຜູກຂໍ້ຜູກແຂນ ເອີ້ນຂວັນຊີ້ນະທຸກຄົນເນາະ. ແຕ່ວ່າອັນນີ້ບໍ່ມີເນາະ ເຂົາເຈົ້າກໍຈະເຂົ້າມາມັດເລີຍນີ້. ກໍຈະມີພີ່ນ້ອງພີ່ນຸ່ງເພິ່ນເນາະ ມາມັດແຂນນຳກັນເນາະທຸກຄົນ. ດຽວບ່າວເທັກກໍຈະມັດເຊັ່ນດຽວກັນທຸກຄົນເນາະ ແຕ່ວ່າໃຫ້ເພິ່ນມັດແລ້ວກ່ອນຊະເນາະ. ເອົາເພິ່ນເປີດແຮງໆ ເພິ່ນເນາະທຸກຄົນ. ລະທ້ອງຖິ່ນກໍອາດຈະແຕກຕ່າງກັນໄປເນາະທຸກຄົນ ການເຮັດຮີດເຮັດຄອງເນາະ. ໂດຍລວມແລ້ວກໍຈະເປັນງານແຕ່ງດັ່ງທີ່ຄ້າຍໆກັບແຕ່ລະບ້ານແຕ່ລະເມືອງຫັ້ນແຫຼະທຸກຄົນເນາະ ແຕ່ວ່າເຂົາເຈົ້າກໍມີຮີດມີຄອງແດ່ ເຂົາເຈົ້າເຮັດຮີດເຮັດຄອງໄປເນາະ. ບໍ່ຮູ້ວ່າເຂົາເຈົ້າເຮັດບັດເຊີນບໍ່ເນາະ ຄືວ່າເຫັນແຂກມານີ້ກໍຖືວ່າບໍ່ຫຼາຍ ບໍ່ຫຼາຍປານໃດເນາະທຸກຄົນ. ດຽວພາບບັນຍາກາດຈະເປັນແນວໃດ ບ່າວເຮັກເກັບພາບບັນຍາກາດໃຫ້ຄົນໄດ້ເບິ່ງເປັນແຕ່ລະໄລຍະເນາະທຸກຄົນ. ຫຼັງຈາກທີ່ມັດແຂນແລ້ວທຸກຄົນເນາະ ເພິ່ນກໍຈະໄປສຸມມາພໍ່ແມ່ເພິ່ນຢູ່ທີ່ເຮືອນຫຼັງນີ້ເນາະ. ດຽວຈະພາທຸກຄົນໄປເບິ່ງເນາະ. ອຶບ ໂອ້ ເປື້ອນຫຼາຍທຸກຄົນ ຂີ້ຕົມເນາະ. ຂໍອະນຸຍາດເດີ. ນີ້ເພິ່ນກໍຈະມາສຸມມາພໍ່ແມ່ເພິ່ນຢູ່. ໂອ້ ນີ້ເນາະ ເພິ່ນຈະມາສຸມມາ ເພິ່ນຈະມາສຸມມາພໍ່ ສຸມມາແມ່ ສຸມມາຜູ້ເຖົ້າຜູ້ແກ່ຢູ່ທີ່ເຮືອນຫຼັງນີ້ນະທຸກຄົນ. ຫຼັງຈາກທີ່ວ່າມັດແຂນແລ້ວ ເພິ່ນກໍຈະພາກັນມາພີ້ເນາະ. ກໍຈະມີອາວຈ້ອງຜູ້ໜຶ່ງເນາະ ຢູ່ນີ້ເນາະທຸກຄົນ. ເພິ່ນລົງໄປບໍ່ໄດ້ ເພິ່ນຈະນອນຢູ່ຫ້ອງນີ້ເນາະ. ເຮົາກໍພາທຸກຄົນມາເບິ່ງເນາະ. ອັນນີ້ກໍເປັນການມາສຸມມາຜູ້ເຖົ້າຜູ້ແກ່ ສຸມມາພໍ່ສຸມມາແມ່ເນາະທຸກຄົນເນາະ. ອຸປະກອນ ຫຼືວ່າເປັນ ຊິວ່າແນວໃດ ແບບເຮັດ ແບບອຸປະກອນເຮັດຮີດຈັ່ງຊັ້ນເນາະທຸກຄົນ. ກໍຈະມີໝາກເບັງເນາະ ມີທູບ ມີທຽນເນາະທຸກຄົນ ມີເງິນເນາະ. ນີ້ກໍຈະເປັນແນວນີ້ແຫຼະທຸກຄົນເນາະ. ອັນນີ້ຄືວ່າເປັນການມາສຸມມາພໍ່ ສຸມມາແມ່ ສຸມມາຜູ້ເຖົ້າຜູ້ແກ່ ທີ່ຢູ່ໃນຫໍໃນເຮືອນນີ້ເນາະ. ຫຼັງຈາກ ອູ້ ຟ້າຜ່າ ຟ້າເຫຼື້ອມທຸກຄົນ. ຫຼັງຈາກທີ່ເຂົ້າພາຂວັນເຮັດຮີດສີ່ຮອບເນາະທຸກຄົນ ຢູ່ເຮືອນເຈົ້າຮີດ ແລ້ວກໍເຈົ້າບ່າວເຈົ້າສາວກໍມາເຂົ້າພາຂວັນບຶດໜຶ່ງເນາະ ແລ້ວກໍມາສຸມມາພໍ່ສຸມມາແມ່ເນາະ. ຕອນນີ້ບ່າວເຮັກກໍມາເກັບພາບບັນຍາກາດແຕ່ລະຂັ້ນຕອນຂອງຮີດເຂົາເຈົ້າໃຫ້ທຸກຄົນໄດ້ເບິ່ງເນາະ. ສ່ວນຟ້າກໍຍັງສືບຕໍ່ຮ້ອງປ່ຽງໆເລີຍທຸກຄົນເນາະ ຝົນກໍຍັງຕົກເນາະ ຟ້າກໍຍັງຮ້ອງເນາະ ແຕ່ວ່າບ່າວເຮັກມາເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງເນາະ. ກໍເປັນການສຳເລັດແລ້ວຕິບໍ່ທຸກຄົນເນາະ ຫຼືວ່າຍັງຂັ້ນຕອນອີກຕື່ມເນາະ? ອໍ ຂັ້ນຕອນຕໍ່ໄປກໍອາດຈະເປັນເຢັນເບຍເນາະ ເຢັນເບຍເຢັນເຫຼົ້າເນາະ ໃຫ້ກັບຜູ້ທີ່ວ່າເຮົາຊິມາສຸມມາຫັ້ນຊີ້ນະທຸກຄົນເນາະ. ຖືວ່າແຕ່ເຊົ້າມາເຈົ້າບ່າວກັບເຈົ້າສາວເຮົາບໍ່ໄດ້ພັກເລີຍທຸກຄົນເນາະ ກໍຍ່າງໄປຍ່າງມາ ແລ້ວກໍທ່ຽວໄປທ່ຽວມາແນວນີ້ນີ້ແຫຼະເນາະ. ກໍຄືດັ່ງທີ່ວ່າບ່າວເຮັກພາທຸກຄົນໄປເບິ່ງຫັ້ນແຫຼະ ຂັ້ນຕອນຂອງຮີດເຂົາເຈົ້າເນາະ ຈົນມາຮອດຕອນນີ້ກໍຍັງບໍ່ສຳເລັດເທື່ອນະທຸກຄົນ. ຫຼັງຈາກອັນນີ້ແລ້ວ ເພິ່ນກໍຈະເປັນພາເຂົ້າສາມັກຄີບໍເນາະ ຫຼືຈັ່ງໃດເນາະ ຄືຮີດລາວລຸ່ມເຮົາກໍ ຫຼັງຈາກສູ່ຂວັນແລ້ວ ເຮົາກໍຈະເປັນພາເຂົ້າສາມັກຄີເນາະ. ນີ້ ແຕ່ວ່າອັນນີ້ຍັງມາສຸມມາເພິ່ນຢູ່ເນາະ ສຽງເພງກໍຖືວ່າຍັງບໍ່ທັນເປີດເທື່ອທຸກຄົນເນາະ. ເປີດແປັບໜຶ່ງຕອນແຫ່ເຂີຍມາຫັ້ນເນາະ ຕອນນີ້ກໍມາເຮັດຮີດເນາະ. ອັນນີ້ກໍຈະເປັນອ້າຍໃຫຍ່ເພິ່ນນີ້ ຄົນເສື້ອສີເລືອດນີ້ເນາະ ກໍເປັນການສຸມມາອ້າຍເນາະ ຕົວນີ້ເນາະ. ນີ້ ກໍລໍຖ້າເບິ່ງເນາະທຸກຄົນເນາະ. ຂັ້ນຕອນຕໍ່ໄປກໍອາດຈະເປັນໄປຮັບແຂກຮັບຄົນ ເປັນພາເຂົ້າສາມັກຄີ ຄືດັ່ງບ່າວເຮັກເພິ່ນເວົ້າເມື່ອກີ້ນີ້ແຫຼະເນາະ. ຂັ້ນຕອນຕໍ່ໄປບໍ່ຮູ້ວ່າເປັນໄປໃສຕໍ່ເນາະ ບັດນີ້ເນາະ ດຽວໄປຕາມເຂົາເຈົ້າໄປເນາະທຸກຄົນ. ກໍອາດຈະໄປຮັບແຂກແຫຼະທຸກຄົນເນາະ ຢູ່ລຸ່ມພຸ້ນແຫຼະເນາະ. ຄົນລະຂໍລາເນາະ.